ສອງຄົນອີກແລ້ວເນາະ ກັບໂຕນົກ ແລ້ວກະໂຕໂອນເນາະ ຈາກສາວເມືອງຄວນຊວນເຊົ້າ. ມື້ນີ້ເຮົາມີເມນູຫຍັງ? ໂອ້ຍ ມື້ນີ້ກໍບໍ່ມີຫຍັງຫຼາຍເນາະ ເຮົາຈະມາກິນສົ້ມໂສມມື້ນີ້ເນາະ. ຮະ ກິນສົ້ມ? ແມ່ນແລ້ວ. ສົ້ມຂອງເຮົານັ້ນກໍຄື ນີ້ເລີຍ ໝາກໜອດ ໝາກໜອດເນາະ ທີ່ວ່າເຫຼືອຈາກສົງຄາມໂລກຄັ້ງທີສອງ ເຫຼືອສາມໜ່ວຍເທົ່ານັ້ນເນາະ. ທີ່ເຫຼືອຈາກສົງຄາມໂລກແທ້ເນາະນີ້ເນາະ. ຄັນກາຍນີ້ໄປມັນຈະເປັນສົງຄາມເຢັນແລ້ວເນາະ ເນົ່າ. ແມ່ນແລ້ວ ຍັງຈະເປັນກິນຢູ່ບໍ່ນີ້ລະ. ເພາະສະນັ້ນເນາະ ມື້ນີ້ເຮົາຈະມາບອກວິທີການແຕ່ງເກືອກິນກັບສົ້ມໝາກໜອດແບບໃດເນາະ ໃຫ້ມັນເຂົ້າກັບໝາກໜອດຂອງເຮົາ. ເຈົ້າ ແມ່ນ. ກິນກັບແຈ່ວປາແດກເຂົ້າບໍ່? ກໍບໍ່ເຂົ້າເດ້ເນາະ. ແຈ່ວກະປິ? ບໍ່ເຂົ້າ ແຕ່ວ່າເຂົ້າປາກ. ເຂົ້າປາກເນາະ ແຕ່ວ່າມັນບໍ່ເຂົ້າກັບສົ້ມໝາກໜອດຂອງເຮົາເນາະ. ສະນັ້ນມື້ນີ້ເຮົາມີວິທີກິນໝາກໜອດແບບໃດ ແຕ່ງເກືອໝາກໜອດແບບໃດໃຫ້ເຂົ້າກັບສົ້ມໝາກໜອດເນາະ. ແຕ່ກ່ອນຈະໄປ ໃຫ້ມັນແຊບເນາະ. ແລ້ວ ແຕ່ວ່າກ່ອນຈະໄປກໍຢ່າລືມກົດໄລ ແລ້ວກໍກົດແຊ ແລ້ວກໍກົດ Subscribe ໃຫ້ພວກເຮົາສອງຄົນແດ່ເນາະ. ກົດກະດິ່ງພ້ອມເນາະ ເພື່ອແຈ້ງເຕືອນໃນຄລິບວິດີໂອໃໝ່ໆ. ເປັນກຳລັງໃຈໃຫ້ກັບພວກເຮົາສອງຄົນເນາະ ເຮັດຄລິບວິດີໂອກັນຕໍ່ໄປ. ຄັນບໍ່ກົດບໍ່ມີກຳລັງໃຈ ບໍ່? ໂອ້ຍ ແມ່ນແທ້ລະເນາະ ຕ້ອງການກຳລັງໃຈຫຼາຍເດ້ຕອນນີ້ເນາະ. ສະແດງວ່າເຮົາຕ້ອງກົດຈຶ່ງມີກຳລັງໃຈເຮັດຄລິບເນາະ. ບໍ່ແມ່ນກົດໄລກົດປະຈານຫວາ? ບໍ່ແມ່ນເນາະ ຕ້ອງກົດຖືກໃຈເນາະ ແລ້ວກໍກົດຕິດຕາມ. ຖືກບໍ່ຖືກກໍເອົາຖືກໃຈໄວ້ກ່ອນເນາະ ເປັນກຳລັງໃຈໃຫ້ພວກເຮົາສອງຄົນເນາະ ຈາກສາວເມືອງພວນ. ເອົາ ສາວເມືອງພວນ. ສາວເມືອງພວນ. ເຮົາຊິໃສ່ຊື່ເມນູນີ້ວ່າ ແຕ່ງເກືອກິນກັບໝາກໜອດແບບໃດໃຫ້ ໃຫ້ໄດ້ລົດຊາດ ໃຫ້ໄດ້ລົດຊາດທີ່ເຂັ້ມຂຸ້ນເນາະ. ບໍ່ແມ່ນ ໃຫ້ໄດ້ລົດຊາດທີ່ແບບວ່າແຈ່ມເຂົ້າກັບໝາກໜອດຂອງເຮົານີ້ນະເນາະ. ຊິແຕ່ງເກືອແບບໃດ ໄປເບິ່ງວິທີເຮັດກັນເລີຍເນາະ. ໄປກັນເລີຍ. ໄປ ມາ. ເອົາ ມາເລີຍ ມາເລີຍເນາະ. ອັນນີ້ກໍຄື ມາເບິ່ງວິທີການແຕ່ງເກືອເນາະ. ນີ້ ສ່ວນປະກອບຂອງພວກເຮົາໃນມື້ນີ້ເນາະ. ໃສ່ຖົງຢາງມາ ເອົາອັນແນ່ ເອົາບ່ວງມາກ່ອນ ເອົາບ່ວງມາ. ເອົາບ່ວງກ່ອນບໍ່? ເອົາມືຈັບບໍ່ໄດ້ບໍ່? ຈັບໄດ້ບໍ່? ເອົາ ເອົາເກືອບໍ່? ຟ້າວ ຟ້າວກັນ ຢອງກ່ອນເນາະ. ອັນນີ້ເປັນໝາກເຜັດຜົງເນາະ ຫຼືວ່າໝາກເຜັດປົ່ນ. ໝາກເຜັດປົ່ນ ແຕ່ໄທເຮົາຮ້ອງວ່າໝາກເຜັດຜົງກໍໄດ້ເນາະ. ໝາກເຜັດຜົງກໍໄດ້ ໝາກເຜັດປົ່ນ ແລ້ວແຕ່ຜູ້ຈະເອີ້ນເນາະ. ອັນນີ້ ອັນນີ້ເນາະ ທາງໃນ ດົມເບິ່ງດູ ມັນບູດແລ້ວບໍ່? ມັນຕ້ອງບູດແລ້ວນີ້ນະ ເອົາໄວ້ດົນແລ້ວ ດົມເບິ່ງດູ. ເຈົ້າດົມຊະ ຂ້ອຍວ່າ. ບໍ່ໄປບໍ່ມາເລີຍເນາະ. ຂັ້ນຕອນແລກ ເອົາບ່ວງອອກມາໃຫ້ແມ່. ເອົາບ່ວງອອກໃຫ້ແລ້ວ ຢູ່ພຸ້ນ. ໂອ້ຍ ຈັ່ງບໍ່ເຖົ້າບໍ່ແກ່ ຈັ່ງແມ່ນ ລືມບ່ວງເນາະ. ນີ້ ຂັ້ນຕອນແລກຂອງເຮົາກໍຕ້ອງເອົາໝາກເຜັດໃສ່ກ່ອນເນາະ. ໃສ່ໝາກເຜັດ ບໍ່ເຮັດເຜັດຫຼາຍກໍໄດ້. ໃສ່ໝາກເຜັດ ໃສ່ສາມບ່ວງກໍໄດ້. ໃສ່ອີກກໍໄດ້ເນາະ ໝາກເຜັດ. ແລ້ວນີ້ກໍເອົາຫຍັງ? ໄຂ່ພ້ອມແມ່. ເອົານີ້ກ່ອນເນາະ ເກືອ. ທີ່ສຳຄັນນີ້ຂາດບໍ່ໄດ້ກໍຄືເກືອເນາະ ເພາະວ່າເຮົາຈະແຕ່ງເກືອກິນສົ້ມ. ຄັນບໍ່ມີເກືອເດ? ມັນກໍບໍ່ເປັນເກືອແລ້ວເນາະ ບໍ່ເປັນແຕ່ງເກືອກິນສົ້ມ. ອັນນີ້ເນາະ ເກືອ ໃສ່ເກືອມາ ໃສ່ເກືອສອງບ່ວງ. ເອົາແປ້ງນົວມາ. ແປ້ງນົວນີ້ກໍໃສ່ຖົງມັດມາຢ່າງດີເລີຍເນາະ. ອຸ້ຍ ຍັງໃສ່ບໍ່ຄົບ ນ້ຳລາຍໄຫຼເລີຍນີ້. ໂອ້ຍ ໃຫ້ໄດ້ບໍ່ນີ້? ເຮົາກໍມັດແໜ້ນເອົາແທ້ວ່າເນາະ. ໄວ້ ຢາກກິນແລ້ວນີ້ນະ. ອັນນີ້ເປັນແປ້ງນົວເນາະ. ແປ້ງນົວ ແປ້ງນົວ ໃສ່ ມັກຫຼາຍກໍໃສ່ຫຼາຍເດີ ມັກໜ້ອຍກໍໃສ່ໜ້ອຍ ແລ້ວແຕ່ຜູ້ກິນເດີ. ພໍແລ້ວເນາະ ບໍ່ໃສ່ຫຼາຍ. ບໍ່ໃສ່ຫຼາຍ ແຕ່ວ່າເກືອບເຕັມແລ້ວ. ແລ້ວນີ້ແມ່ນຫຍັງ? ນ້ຳຕານ. ນ້ຳຕານ. ມານີ້ ນ້ຳຕານນີ້ ມັກກິນຫວານ ຊິໃສ່ໝົດເລີຍນີ້. ອຸ້ຍ ຂ້ອຍຂາດບໍ່ໄດ້. ນີ້ເນາະ ນ້ຳຕານ ໃສ່ນ້ຳຕານໄປສາມບ່ວງເນາະ. ກິນກັບສົ້ມມັນຕ້ອງມັກຫວານ. ແມ່ນແລ້ວ. ນ້ຳຕານສາມບ່ວງ ຄົນໄປເລີຍ. ໝົດລະບໍ່ສ່ວນປະກອບ? ໝົດແລ້ວ. ນີ້ເນາະ ເປັນວິທີງ່າຍໆ ແຕ່ງເກືອກິນກັບສົ້ມໝາກໜອດແບບໃດໃຫ້ເຂົ້າກັນເນາະ. ແຕ່ງແຈ່ວກໍໄດ້. ແຕ່ງແຈ່ວ ແຈ່ວກິນກັບເຂົ້າ. ແມ່ນແລ້ວ ແຕ່ງແຈ່ວເກືອ. ແຕ່ງແຈ່ວເກືອແບບໃດເນາະ ໃຫ້ກິນກັບສົ້ມໝາກໜອດ. ງ່າຍໆເລີຍເນາະ. ໜຶ່ງ ກະໝາກເຜັດຜົງ ຫຼື ໝາກເຜັດປົ່ນ. ສອງ ແມ່ນເກືອ. ສາມ ແປ້ງນົວ. ສີ່ ເອົາ ນິ້ວກ້ອຍບໍ່ອອກ. ສີ່ ແມ່ນນ້ຳຕານ. ສີ່ ເອົາ ສີ່ເນາະ ນ້ຳຕານ. ທໍ່ນີ້ແຫຼະ ກິນກັບສົ້ມໝາກໜອດ ຮັບປະກັນວ່າເຂົ້າກັນ 100% ເລີຍເນາະ. ແມ່ນແລ້ວ. ອຸ້ຍ ແຕ່ງແລ້ວກໍນ້ຳລາຍໄຫຼ ນ້ຳລາຍໄຫຼເລີຍ ຊິກິນແລ້ວນີ້ ຢາກກິນແລ້ວນີ້. ເອົາມີດມາດູ. ບໍ່ເອົາມີດ ເຮົາຕ້ອງເອົາແຂ້ວກັດໂລດຈັ່ງເນາະ. ຕອນນີ້ເກືອຂອງພວກເຮົາກະ ພ້ອມຮຽບຮ້ອຍ ສ່ວນທີ່ເຫຼືອກໍຄືຕ້ອງກິນ ກິນ ແມ່ນແລ້ວ. ໝາກໜອດ ໝາກໜອດເຫຼືອແຕ່ສົງຄາມນີ້ ຍັງຈະເປັນ ແຕ່ວ່າ ແຕ່ວ່າ ຮັບປະກັນວ່າຍັງກິນໄດ້ຢູ່ເນາະ. ແມ່ນແລ້ວ ຂີ້ຮ້າຍທາງນອກ ແຕ່ທາງໃນເນາະ ຮັບປະກັນວ່າກິນໄດ້. ແຊບອີກແມ່ນບໍ່? ເອົາ ກິນ ກິນກ່ອນເດີ. ອຸ້ຍ ຊິກິນທັງເປືອກ ເອົາ ບໍ່ແມ່ນ ເອົາ ບໍ່ແມ່ນຫວາ? ບໍ່ແມ່ນ. ໂອ້ ເຂົາລະ ເຮັດຫຍັງຊິກິນທັງເປືອກ? ເອົາມີດປາດ ເອົາມີດປາດເອົາບໍ່? ປາດເຄິ່ງນີ້ ປັນດຽວກິນ. ອັນນີ້ຊິກິນຄົນດຽວເນາະ ຢ້ານບໍ່ອີ່ມ. ເວົ້າເລື່ອງສົ້ມນີ້ຂອງມັກເດ້. ມາ ຈະກິນລຳດຽວກ່ອນເຮົາ. ໂອ້ ມາເບິ່ງໜ້າຕາດູເປັນແນວໃດ. ວ້າວ ເອີຍ ອອກມາແລ້ວ ເຫຼືອງໆໆໆ ນີ້ເນາະ ໃກ້ຈະສຸກແລ້ວ ສົ້ມໝາກໜອດຂອງເຮົາ ໃກ້ຈະສຸກແລ້ວ. ສຸກແລ້ວນີ້ນະ ສຸກແລ້ວ ມັນໃກ້ຈະເນົ່າແລ້ວນີ້ນະ. ບໍ່ແມ່ນມັນໃກ້ຈະເນົ່າບໍ່? ວ່າມັນໃກ້ຈະສຸກເດ້. ມັນໃກ້ຈະສຸກ ນີ້ເນາະ. ສຸກຫຼາຍກ່ອນນີ້ກໍ ແຈ່ວເກືອຂອງພວກເຮົາ ຝາກຊອກບັນຍອງກ່ອນດູ. ເອົາມາໃສ່ເລີຍ. ໃສ່ລົງໄປເລີຍ ນີ້ເນາະ. ມາເດີ ມາເດີ ກິນນຳກັນເດີ. ຊີມກ່ອນຄຳແລກແຫກໝາກ. ມັນຈະແຊບຂະໜາດເລີຍ. ແຊບຫຼາຍ. ຕາມມາດ້ວຍຄຳທີສອງ. ອຸ້ຍ ຄຳທີສອງນະ ການຄຳດຽວຍັງບໍ່ໄດ້ກິນ. ອັນນີ້ຄຳທີສອງແລ້ວ ກິນໄວໝົດໄວ ໄດ້ກິນຫຼາຍແມ່ນບໍ່? ແມ່ນແທ້ ອີກກິນເນາະ ເຮົາກໍໄດ້ເນາະ. ນີ້ ອຸ້ຍ ເປັນຕາແຊບຂະໜາດເລີຍ. ມາເດີ ມາເດີ ກິນນຳກັນເດີທຸກຄົນເດີ. ສົ້ມຈີດຈາດບໍ່? ຄວາມແຊບບໍ່ໃຫ້ເວົ້າ. ອັນນີ້ກໍຈະເປັນໝາກໜອດຢູ່ບ້ານເນາະ ໝາກໜອດບ້ານເຮົາເອງອັນນີ້. ໝາກໜອດຢູ່ຊຽງຂວາງເດີ. ແມ່ນເນາະ? ແມ່ນແທ້. ອຸ້ຍ ກໍແມ່ນເນາະ. ໃສ່ເກືອອີກໜ້ອຍໜຶ່ງ. ມາ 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 ນີ້ເນາະ ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍກໍແຊບໜ້ອຍ. ເວລາເຮົາໃສ່ເນາະ ເຮົາກໍຄົນໆໆໆ ແນວນີ້ໃຫ້ມັນເຂົ້າກັນກ່ອນ. ຂ້ອຍໝົດລະໃດ໋. ແລ້ວກໍສົດເຂົ້າປາກເລີຍບັດນີ້ນະ. ໝົດແລ້ວ. ໝາກໜອດ ໝາກໜອດເນາະ ແຊບໆ ແຊບໆ ສົດໆ ຈາກຕົ້ນເລີຍເນາະ. ມາເດີ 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 ກິນນຳກັນເດີ. ຖືວ່າຄຳນີ້ແບບວ່າແຊບສຸດຍອດເລີຍ. ຄວາມແຊບບໍ່ໃຫ້ເວົ້າ. ຈິໝົດແລ້ວນີ້ນະ. ໝາກໜອດຊຽງຂວາງເນາະ ອັນນີ້ເນາະ. ໃຜຢາກກິນຕ້ອງໄປຢາມຊຽງຂວາງເນາະ ຈຶ່ງໄດ້ກິນໝາກໜອດຊຽງຂວາງ. ແມ່ນບໍ່ ອົນ? ແມ່ນແລ້ວ. ນີ້ເນາະ. ອ້າວ ຕາມດ້ວຍໜ່ວຍທີສອງ. ຢ່າຟ້າວ ກິນໃຫ້ໝົດກ່ອນ. ແຊບສຸດຍອດເລີຍ. ໜ່ວຍໜຶ່ງໝົດແລ້ວເນາະ. ບັດນີ້ເຮົາຈະມາໜ່ວຍທີສອງ. ໜ່ວຍທີສອງນີ້ປັນດຽວກິນອີກບໍ່ນີ້? ແນ່ນອນເນາະ ຂອງດີມີໜ້ອຍ ເຮົາຕ້ອງສາມັກຄີກັນ. ໜ່ວຍທີສອງເນາະ ຕາມມາດ້ວຍໜ່ວຍທີສອງ. ຕາມດ້ວຍໜ່ວຍທີສອງ ໜ່ວຍທີໜຶ່ງໝົດໄປແລ້ວນີ້. ໝົດແລ້ວເນາະ ໜ່ວຍທີໜຶ່ງເນາະ ແຊບຫຼາຍ ແຊບແຮງ. ບັດນີ້ຕໍ່ໜ່ວຍທີສອງກັນເລີຍ. ເປືອກຢູ່ທາງຫຼັງເລີຍເນາະ. ໜ່ວຍທີໜຶ່ງຜ່ານໄປ ບັດນີ້ເຮົາກໍຈະມາກິນໜ່ວຍທີສອງ ໜ່ວຍທີສອງ. ໄວ ໄວ ນ້ຳລາຍກຳລັງໄຫຼຢົດຍ້ອຍແລ້ວຕອນນີ້ເນາະ. ເວົ້າຫຼາຍຄົນມັນກຳລັງຫິວ. ຕາມມາຕິດໆດ້ວຍໜ່ວຍທີສອງເນາະ. ໂຕນີ້ເຫຼືອໜ່ວຍດຽວ ໜ່ວຍສຸດທ້າຍເນາະ. ເຮົາຕ້ອງສາມັກຄີແລ້ວກໍແບ່ງກັນກິນ. ເອົາ ໜ່ວຍນີ້ມັນຄືແປກໆວະ? ມັນແປກແນວໃດ? ມັນກໍໝາກໜອດນີ້ນາ ມັນເປັນຫຍັງ? ປົກກະຕິປາດໝາກໜອດມັນຕ້ອງມີນ້ຳຍ້ອຍອອກ ຍ້ອຍອອກ. ນ້ຳມັນໄປໃສໝົດ? ໄປລັກກິນມາໝົດແລ້ວແມ່ນບໍ່ນີ້? ໂຕລັກກິນແມ່ນບໍ່? ບໍ່ ຄັນບໍ່ໄດ້ລັກໄດ້ກໍຢືນຢູ່ນີ້ນຳກັນ. ໂອ້ຍ ເນາະ ໜ່ວຍສຸດທ້າຍ. ໂອ້ຍ ເສຍດາຍຂະໜາດເລີຍ. ສະຫຼຸບວ່າບໍ່ໄດ້ກິນແມ່ນບໍ່ນີ້? ຊິໄດ້ກິນ ມີແຕ່ສອງສາມໝາກ ກິນໝົດແລ້ວ. ຊິໄດ້ກິນແນວໃດ ແນວໂຕກິນມາແຕ່ເຮືອນພຸ້ນແຫຼະ. ເອົາແຕ່ເປືອກມັນມາຕົວະກັນລ້າງບໍ? ໝົດເລີຍເນາະ ເກືອຍັງບໍ່ໄດ້ຫຼາຍ ສົ້ມໝົດກ່ອນ. ຖືວ່າໜ່ວຍນີ້ບໍ່ໄດ້ກິນເນາະ. ບໍ່ໄດ້ກິນຊ້ຳ. ໜ່ວຍທີສາມຂອງພວກເຮົາ ມັນເນົ່າແລ້ວ ມັນເນົ່າແລ້ວ ບໍ່ໄດ້ກິນແລ້ວ. ສະແດງວ່າຕ້ອງໄປກິນຢູ່ບ້ານອີກເນາະ. ແມ່ນແລ້ວ. ອັນນີ້ກິນພໍຫອມປາກຫອມຄໍຊະເນາະ ບໍ່ໄດ້ກິນແລ້ວ. ແມ່ນແລ້ວ. ໝົດເລີຍ. ແຕ່ມັນຍັງກິນໄດ້ເດ້. ຂ້ອຍວ່າຂ້ອຍອີ່ມແລ້ວ. ບໍ່ນະ ກິນໄດ້ນີ້ນະ ເອົາເກືອໃສ່. ຊັ້ນຂ້ອຍຊິເອົາໃສ່ໃຫ້ເຈົ້າກິນກໍໄດ້ເອົາ. ຖືວ່າຈົບເນາະ ໜ່ວຍທີສາມບໍ່ມີເນາະ ມີແຕ່ໜ່ວຍທີສອງ ມີແຕ່ສອງໜ່ວຍເນາະ. ແລ້ວໝາກໜອດຂອງເຮົາມື້ນີ້ກໍໝົດແລ້ວ. ມື້ນີ້ກໍໝົດແລ້ວເນາະ ໄວ້ກິນ ບາດ ກັບບ້ານເນາະ. ໄປຊຽງຂວາງ ຊິໄປກິນຢູ່ຕົ້ນມັນ ເຮັດແບບຄັກໆເລີຍເນາະ. ໂອ້ຍ ແບບວ່າສຸດຍອດເລີຍຫັ້ນນະ. ເອົ້າ ມິດເຮັດຫຍັງ? ເສຍໃຈແຮງບໍ່? ແມ່ນແລ້ວ ກຳລັງວ່າຈະກິນຄັກໆ ໜ່ວຍທີສອງ ທີສາມ. ທີສາມບໍ? ໂອ້ ຂ້ອຍໄດ້ກິນສອງໜ່ວຍແລ້ວ. ໄປກິນສອງໜ່ວຍເນາະ ຂ້ອຍໄດ້ກິນແຕ່ໜ່ວຍດຽວ. ເຈົ້າໄປລີ້ຢູ່ໃສມາ? ເຂົ້າໝົດສອງໜ່ວຍແລ້ວ ນີ້ໜ່ວຍທີສາມ. ບໍ່ໄດ້ກິນຊ້ຳ ເອົາຖິ້ມຊະເນາະ. ແລ້ວພົບກັບພວກເຮົາໃນຄລິບວິດີໂອຕໍ່ໄປອີກເນາະ. ແມ່ນແລ້ວ. ສຳລັບມື້ນີ້ ບາຍບາຍ.